ໃນວັນອາທິດທີ່ຈະມາເຖິງນີ້, ງານກິລາຄົນພິການແຫ່ງຊາດກໍຈະໄດ້ໄຂຂຶ້ນຢູ່ທີ່ນະຄອນຫຼວງວຽງຈັນ. ດັ່ງນັ້ນຈະພາທ່ານໄປຮັບຊົມຄວາມເປັນມາຂອງກິລາຄົນພິການແຫ່ງຊາດທີ່ໄດ້ເລີ່ມແຕ່ຕົ້ນປີ 2012. ການແຂ່ງຂັນກິລາຄົນພິການໄດ້ເລີ່ມມີການເຄື່ອນໄຫວຈັດການແຂ່ງຂັນທົ່ວປະເທດ ນັບແຕ່ປີ 2012 ເປັນຕົ້ນມາ ຄື ການແຂ່ງຂັນກິລາຄົນພິການທົ່ວປະເທດຄັ້ງທີ 1 ປີ 2012 ມີຊື່ວ່າ ງານບຸນມະໂຫລານກິລາຄົນພິການທົ່ວປະເທດ ຈັດຂຶ້ນໃນລະຫວ່າງວັນທີ 20 ຫາ 22 ມັງກອນ 2012 ທີ່ແຂວງຫຼວງພະບາງເປັນເຈົ້າພາບ, ປະກອບມີສອງປະເພດກິລາ ແລະ ມີກິລາສາທິດສາມປະເພດ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 9. ການແຂ່ງຂັນກິລາຄົນພິການທົ່ວປະເທດຄັ້ງທີ 2 ປີ 2015 ມີຊື່ວ່າ ງານບຸນມະໂຫລານກິລາຄົນພິການທົ່ວປະເທດ ໃນລະຫວ່າງວັນທີ 22 ຫາ 31 ມັງກອນ 2015 ທີ່ແຂວງອຸດົມໄຊເປັນເຈົ້າພາບ. ການແຂ່ງຂັນປະກອບມີສາມປະເພດກິລາ ແລະ ມີກິລາສາທິດສາມປະເພດ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 10. ສ່ວນການແຂ່ງຂັນກິລາຄົນພິການແຫ່ງຊາດຄັ້ງທີ 3 ປີ 2023 ທີ່ແຂວງຊຽງຂວາງເປັນເຈົ້າພາບ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 11 ໃນລະຫວ່າງວັນທີ 13 ຫາ 22 ທັນວາ 2022 ເຊິ່ງກຳນົດເອົາເຈັດປະເພດກິລາເຂົ້າໃນການແຂ່ງຂັນ ແລະ ດຳເນີນການແຂ່ງຂັນໃນລະຫວ່າງວັນທີ 14 ຫາ 18 ກຸມພາ 2023. ນອກຈາກການເຄື່ອນໄຫວຢູ່ພາຍໃນປະເທດແລ້ວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໜຶ່ງໃນບັນດາປະເທດທີ່ໄດ້ເຂົ້າເປັນສະມາຊິກກິລາຄົນພິການໃນລະດັບອາຊຽນ ຫຼື APSF ປີ 2001, ທະວີບອາຊີ APC ປີ 2010, ລະດັບສາກົນ IPC ໃນປີ 2000, ເຂົ້າເປັນສະມາຊິກປະເພດຄົນພິການຕາ ກິລາຕາບອດ IBSA ປີ 2018, ເຂົ້າເປັນສະມາຊິກ 10 ປະເພດກິລາ ທີ່ຜ່ານການຮັບຮອງຈາກຄະນະກຳມະການພາຣາແລມປິກສາກົນ ແລະ ສະຫະພັນກິລາຄົນພິການລະດັບສາກົນໃນປີ 2020 ໂດຍການມີສ່ວນຮ່ວມ ແລະ ເຄື່ອນໄຫວວຽກງານຕ່າງໆໃນອາຊຽນ ແລະ ສາກົນ, ນຳພານັກກິລາຄົນພິການລາວເຂົ້າຮ່ວມການແຂ່ງຂັນກິລາ ໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນ, ສາມາດຍາດໄດ້ຫຼຽນຄຳ, ຫຼຽນເງິນ, ຫຼຽນທອງ, ສ້າງກຽດ ແລະ ຊື່ສຽງມາສູ່ປະເທດຊາດຂອງພວກເຮົາ. ພິເສດການເຂົ້າຮ່ວມງານແຂ່ງຂັນກິລາຄົນພິການເອເຊຍພາຣາເກມ ຄັ້ງທີ 3 ທີ່ປະເທດອິນໂດເນເຊຍໃນປີ 2018 ເຊິ່ງມີ 48 ປະເທດສະມາຊິກເຂົ້າຮ່ວມການແຂ່ງຂັນ. ໃນນັ້ນ, ນັກກິລາຍົກນ້ຳໜັກຄົນພິການລາວລຸ້ນ 49 ກິໂລ ສາມາດແຂ່ງຂັນໄດ້ໜຶ່ງຫຼຽນຄຳ, ເຊິ່ງເປັນຫຼຽນປະຫວັດສາດໃຫ້ແກ່ວົງການກິລາຄົນພິການລາວ.